າຍດີ FC ທຸກຄົນເນາະ, ພໍດີວັນນີ້ຢູ່ກັບຂ້າພະເຈົ້າຊ່ອງ CTX ເນາະ ເຊັ່ນເຄີຍ. ພໍດີວັນນີ້ຈະພາທຸກຄົນມາເບິ່ງອີກໜຶ່ງຄວາມຮູ້ ຫຼື ອີກໜຶ່ງບັນຫາສຳລັບຂອງເຈົ້າໂຕໄຮລັກວີໂກ້ແຊມເນາະ. ໂຕນີ້ບັນຫາມັນກໍຄືເວລາເຮົາຢຽບເບຣກນະ ມັນບໍ່ສາມາດທີ່ຈະປົດເກຍໄດ້ເນາະ. ໂຕນີ້ ຄັນນີ້ຈະເປັນເກຍອໍໂຕ້ເນາະ 2014 ເນາະ. ຖ້າບໍ່ເນັ້ນປຸ່ມໂຕນີ້ ສະແດງວ່າຈະປົດເກຍບໍ່ໄດ້ເນາະ. ຂໍອະນຸຍາດ ເພາະວ່າຂ້າພະເຈົ້າຖ່າຍມືດຽວເນາະ. ສາທິດໃຫ້ທຸກຄົນໄດ້ເບິ່ງເນາະ. ຖ້າເນັ້ນປຸ່ມໂຕນີ້ ເຮົາຈະສາມາດປົດເກຍໄດ້ເນາະ. ອັນນີ້ຈະເປັນຄັນເກຍ ອັນນີ້ຈະເປັນຄັນເກຍ. ໜ້າກົງເຕີກໍຂຶ້ນໄປຕາມລຳດັບເນາະ. ຄັນນີ້ບັນຫາກໍຄືມີຢູ່ສອງຈຸດເນາະ. ຈຸດທີໜຶ່ງກໍຄືວ່າເຂົ້າເກຍບໍ່ໄດ້ເນາະ. ຖ້າເນັ້ນປຸ່ມໂຕນີ້ແລ້ວເຂົ້າໄດ້ເນາະ, ມັນບໍ່ສາມາດເຂົ້າເກຍໄດ້ເນາະ. ຖ້າຢຽບເບຣກເນາະ, ປົກກະຕິເກຍອໍໂຕ້ເຮົາຢຽບເບຣກມັນຈະເຂົ້າເກຍໄດ້ເນາະ. ແລ້ວໂຕບັນຫາທີສອງກໍຄືໄຟເບຣກມັນບໍ່ຮຸ່ງເນາະ. ໂອເຄເນາະ, ດຽວນີ້ເຮົາຈະເດົາບັນຫາຢູ່ທີ່ປະມານວ່າລະບົບໄຟເບຣກມັນຕ້ອງມີບັນຫາເນາະ. ດຽວນີ້ຈະພາທຸກຄົນມາກວດເຊັກຢູ່ໂຕສະວິດໂຕນີ້ເນາະ, ໃຫ້ທຸກຄົນຖອດຢູ່ທີ່ກົ້ນໂຕຄັນເກຍເນາະ. ອັນນີ້ຈະເປັນ ມີຢູ່ປະມານຫົກສາຍນີ້ເນາະ. ເຮົາຈະດູວ່າມັນມີໄຟມາຫຼືເປົ່າເນາະ. ໂອເຄ ຈະຫາຈຸດໃດຈຸດໜຶ່ງຕັ້ງກ້ອງໄວ້ດີໆກ່ອນເດີ. ໃຫ້ເຮົາເອົາອັນນ່າ ດອກໄຟຢາມ ຫຼືວ່າດອກໄຟກວດໄຟນີ້ນະ ຈິ້ມໄປຢູ່ທີ່ຂົ້ວສີຂຽວເຫຼືອງ ສີຂຽວຄາບເຫຼືອງເນາະ. ສີຂຽວຄາບເຫຼືອງເນາະ ຕົວທ້າຍສຸດນີ້ເນາະ. ແລ້ວເຮົາຈີ້ດອກໄຟຢາມໃສ່ເນາະ, ວິທີກວດເຊັກເນາະ, ຈີ້ໃສ່ເສັ້ນນີ້ເນາະ, ຈີ້ໃສ່ຕົວນີ້ແລ້ວລົງມັດເນາະ, ລົງກາວ ແລ້ວເຮົາຢຽບເບຣກເບິ່ງມີໄຟມາບໍ່. ຖ້າວ່າມີໄຟມາ ສະແດງວ່າເປັນມໍເຕີຂ້າງໃນນີ້ເນາະ. ຖ້າບໍ່ມີໄຟມາ ຖືວ່າບັນຫາກໍຢູ່ທີ່ລະບົບໄຟເບຣກເນາະ, ມັນມີບັນຫາຄາບຜິວບໍ ຫຼືວ່າສະວິດໄຟເບຣກມັນຈະເພອີ່ຫຍັງກັນເນາະ. ດຽວນີ້ເຮົາຈະພາທຸກຄົນມາເຊັກເບິ່ງໄຟສາກ່ອນເນາະ. ໂອເຄ ຈະປະມານນີ້ເນາະ. ດ້ານນີ້ຈະສຽບໃສ່ສາຍໄຟຕາມທີ່ເວົ້າເມື່ອກີ້ເນາະ, ແລ້ວຕົວນີ້ຈະເປັນດອກໄຟຢາມ ແລ້ວກໍດ້ານໜຶ່ງຈະສຽບໃສ່ລົບເນາະ ຫຼືວ່າຕິດໃສ່ຕົວຖັງກໍໄດ້ເນາະ. ທີນີ້ຂ້າພະເຈົ້າຈະທົດສອບຢຽບເບຣກເນາະ. ແລ້ວເຮົາສັງເກດດູທີ່ດອກໄຟ ຢຽບເບຣກ ຢຽບເບຣກ ຖືວ່າບໍ່ມີອີ່ຫຍັງເກີດຂຶ້ນເນາະ. ໂອເຄ ບັດນີ້ເຮົາຈະທຳການມາເຊັກຟິວ ຫຼືວ່າກວດຟິວເນາະ ວ່າມັນມີຟິວຂາດບໍ່. ຕົງນີ້ສະແດງວ່າຍັງໄມ່ຂາດເນາະ. ໂອເຄ ດອກໄຟຍັງຮຸ່ງເນາະ. ຕົວຟິວທີສອງ ໂອເຄ ເອົາ ຕົວນີ້ແລ້ວບັນຫາເດີພີ່ນ້ອງເດີ. ຕຶບ ລຽບຮ້ອຍເນາະ, ຕົວນີ້ຂາດເນາະ, ຟິວຕົວນີ້ຂາດເນາະ. ຟິວຕົວນີ້ຂາດເນາະ. ແລ້ວເຮົາມາດູຢູ່ໂຕຝາປົກວ່າເຂົາເຈົ້າຊິບອກວ່າຟິວຕົວນີ້ມັນໝາຍເຖິງອີ່ຫຍັງກັນເນາະ. ນັບຝັ່ງຊ້າຍມືເປັນຕົວທີສາມເນາະ ພີ່ນ້ອງເນາະ. ໂອເຄພີ່ນ້ອງ, ຕົວນີ້ຈະເປັນຕົວສີບອກສຳລັບຟິວ ຫຼືວ່າຈຸດທີ່ຕັ້ງຂອງຟິວເນາະ. ອັນນີ້ຈະຢູ່ກ້ອງພວງມາໄລເນາະ. ຕົວທີສາມເນາະ, ເຮົານັບຕົວທີໜຶ່ງເນາະ. ຕົວທີໜຶ່ງຈະເປັນ 15 ແອມແປ ເຂົາເຈົ້າຈະຂຽນ power out ເນາະ. ຕົວທີສອງຈະເປັນໄຟລີ 10 ແອມແປ. ຕົວທີສາມເນາະ ໂອເຄ ເຈີແລ້ວເນາະ. 10 ແອມແປຈະເປັນ stop ເນາະ, stop light ເນາະ ຫຼື stop light ໝາຍເຖິງໄຟເບຣກນັ້ນເອງເນາະ. ໂອເຄ ເຮົາທຳການປ່ຽນໃສ່ ແລ້ວກໍມາຣີວິວໃຫ້ທຸກຄົນເບິ່ງວ່າມັນຈະຕົງບັນຫາຫຼືບໍ່ເນາະ. ໂອເຄເນາະ, ດຽວນີ້ຖືວ່າເຮົາປ່ຽນຟິວເປັນທີ່ລຽບຮ້ອຍເນາະ, ເຮົາກໍເລີຍມາທົດສອບຢູ່ທີ່ໄຟເຂົ້າຢູ່ທີ່ສະວິດນີ້ ຫຼືວ່າຢູ່ທີ່ມໍເຕີນີ້ວ່າມັນຈະທຳງານຫຼືບໍ່ເນາະ. ໂອເຄ ດຽວນີ້ເຮົາສັງເກດທີ່ດອກໄຟຢາມເນາະ. ປຶບ ດຽວນີ້ຢຽບເບຣກເນາະ, ຢຽບເບຣກເນາະ, ຢຽບເບຣກ ແລ້ວຈະລອງສຽບໃສ່ເນາະ ວ່າມັນທຳງານໄດ້ຫຼືບໍ່ເນາະ. ໂອເຄ ເວລາເຮົາສຽບເນາະ ຂໍ້ຄວນລະວັງ ເຮົາຕ້ອງສຽບໃຫ້ມັນມີສຽງເນາະ ດັງແຕັກນີ້ ມັນເພື່ອຄວາມໃຫ້ມັນແໜ້ນຂຶ້ນນະ. ດຽວນີ້ບໍ່ກົດປຸ່ມເນາະ, ບໍ່ໄດ້ກົດປຸ່ມເນາະ. ໂອເຄ ໄດ້ຮຽບຮ້ອຍເນາະ. ຢຽບເບກ ໂອເຄ ຖືວ່າຮຽບຮ້ອຍເນາະ. ສຳລັບຄລິບນີ້ກໍຈະພາ FC ທຸກຄົນມາຮຽນຮູ້ສ່ຳນີ້ເນາະ. ຫວັງວ່າຄລິບນີ້ກໍຈະເປັນບົດຮຽນໃຫ້ແກ່ FC ທຸກຄົນ ແລ້ວກໍເພື່ອນຊ່າງເນາະ.